ສະບາຍດີເດີ. ສະບາຍດີເຈົ້າ ສະບາຍດີ. ສະບາຍດີ ສະບາຍດີຄ່ະ ສະບາຍດີເດີ. ຂຽນວ່າຈັ່ງໃດນີ້? I love you ວ່າຊັ້ນ. ໂອ້ ປະໂຫຍດເດ້ ປະໂຫຍດແລ້ວນີ້ ບອກຮັກຜູ້ສາວເນາະ ບອກ I love you ບອກຮັກສາວ ບອກຮັກສາວຝຣັ່ງຕິ. ສະບາຍດີຕອນເຊົ້າເນາະທຸກຄົນເນາະ ກະບໍ່ເຊົ້າປານໃດເນາະ ຕອນນີ້ກະເວລາປະມານ 9 ໂມງເນາະທຸກຄົນ. ກະຕື່ນສາຍແດ່ໜ້ອຍໜຶ່ງເນາະ ເພາະວ່າເຮົາເພຍຈາກການເດີນທາງເມື່ອວານນີ້ເນາະ. ຕອນນີ້ເຮົາກະກຽມເຄື່ອງຊິອອກໄປເຊົ່າລົດໃຫ້ໝູ່ເນາະ ເພາະວ່າມື້ວານນີ້ໝູ່ບໍ່ໄດ້ໄປທ່ຽວນຳເຮົາເນາະ ແລະ ເຮົາໄປເຊົ່າມື້ວານນີ້ລົດເຕັມເນາະ ແລະ ເຮົາຈະອອກໄປເຊົ່າໃຫ້ໝູ່ອີກມື້ນີ້. ໄປເບິ່ງກັນວ່າລົດທີ່ເຮົາຈະໄປເຊົ່າຍັງມີຢູ່ບໍ່ເນາະທຸກຄົນເນາະ. ໄປກັນເລີຍ. ໂດຍ ຂອບໃຈ. ຕອນນີ້ເຮົາກະຮອດບ່ອນເຊົ່າລົດແລ້ວເນາະທຸກຄົນ. ມີແຕ່ເວັບເດີ. ຖ້າເປັນເງິນບາດນະ ມື້ໜຶ່ງ 300. ຖ້າເປັນເງິນກີບ 150,000. ຄ່າເຊົ່າເຮົາມີມັດຈຳ? ມີ ຈະມີອັນ ໜັງສືເດີນທາງ ພາສປອດ ໜັງສືເດີນທາງ. ຈະເປັນຄົນລາວບໍ່? ໂດຍ ຄົນລາວ. ອໍ ເປັນຄົນລາວ ບັດປະຈຳຕົວ. ເວລາການເຊົ່ານີ້ກຳນົດ ກຳນົດແຫຼະ ມີກຳນົດເດ້ ຢູ່ໃນສັນຍາເຮົາເສຍເທົ່າໃດ. ເວລາເຮົາເຊົ່າລົດນີ້ ແຕ່ເວລາສົ່ງລົດນີ້ຈະເປັນມື້ແລກຂອງເຮົາ. ອໍ ສົ່ງລົດຕອນ 6 ໂມງແລງ. 6 ໂມງແລງ. ໂດຍ ຮະ? ຫຼືວ່າສົ່ງມື້ຕອນເຊົ້າເວລານີ້ກໍໄດ້. ອໍ ແຕ່ຖ້າມື້ອື່ນຕອນເຊົ້າກໍໄດ້ລາຄາຄືເກົ່າບໍ່? ລາຄາຄືເກົ່າ ຕ້ອງສ່ຳນີ້ເດ້ ບໍ່ໃຫ້ກາຍ ບໍ່ໃຫ້ກາຍ 8 ໂມງ 7 ໂມງ 30. 8 ໂມງກໍໄດ້ ເພາະວ່າເຮົາຊິໄດ້ສົ່ງຕໍ່ໃຫ້ຄົນອື່ນອີກ. ອໍ ກໍຄືແບບນີ້ແຫຼະ ຄັນເຈົ້າກາຍເປັນ 10 ໂມງຫຍັງ ເຮົາກໍໄລ່ເປັນມື້ໜຶ່ງອີກໄດ໋ເດີ. ໂດຍ ຄັນເຊົ່າແລ້ວກໍຂຽນສັນຍາເດີ. ອັນນີ້ຊື່ ແລ້ວກໍນຳພາສປອດນີ້ ແລ້ວກໍມື້ເຊົ່າ ແລ້ວກໍມື້ສົ່ງ ອັນນີ້ລວມເປັນຈັກມື້ ເຂົາຈະຊິບອກ. ອໍ ຖ້າເປັນເຮົາເອົາບັດປະຈຳໂຕລາວມາກໍຂຽນຊື່ລາວແມ່ນບໍ່? ແມ່ນ ຂຽນຊື່ພາສາລາວ. ຂຽນຊື່ໄດ້ ຂຽນຊື່ພາສາລາວກໍໄດ້. ດຽວເອື້ອຍຊິບອກວ່າ ຊິໄປທ່ຽວໃສເນາະນີ້ເນາະ? ຈະໄປທ່ຽວຖ້ຳນາງແອ່ນ. ຊິໄດ້ຂຽນນັ້ນ ຂຽນຫຍັງກໍໄປ ຊື່ ຂຽນສັນຍາເນາະ ຂຽນສັນຍາເຊົ່າ ອັນນີ້ຊື່ ໃສ່ຊື່ຜູ້ໃດແດ່ ຜູ້ນັ້ນແຫຼະ ຂຽນສັນຍາ. ກໍຊິອາດຈະມື້ດຽວໄປພຸ້ນປະມານບໍ່ໄດ້ລະ. ດຽວລອງເບິ່ງມື້ອື່ນວ່າມື້ຊິໄປ ມື້ໜຶ່ງ 150,000 ຕໍ່ຄັນເນາະທຸກຄົນ ຮຽບຮ້ອຍ ເຮົາຈະ ກໍໄດ້. ເພາະຖ້າເປັນອັນລົດຄິກກໍຍັງຈະ 180,000 ເນາະ. ແມ່ນ. ໂດຍ. ຊຸມໄປຮັບກໍໄດ້. ໂດຍ. ໄປ. ນ້ຳມັນອີ່ຫຍັງແລ້ວ ເຮົາໄປເຕີມເອົາເອງ. ເຈົ້າໃສ່ເອງ. ແນວມັນເລີຍ. ອີງໃສ່ເພິ່ນຢາກເບິ່ງ. ລາຄາຈະປະມານນີ້ເນາະທຸກຄົນເນາະ ຕາມນີ້ເລີຍ. ລົດອັນຮຽບຮ້ອຍແລ້ວຈະ 150,000 ຄາຢູ່ 150,000 ລົດຄິກແລະ 180,000 ສ່ວນທີ່ເຫຼືອກະຢູ່ທີ່ເຮົາ. ແລ້ວບັດນີ້ເຮົາໄດ້ລົດແລ້ວ. ເຮົາມີນ້ຳໃຫ້ກຳກ້ວຍໃຫ້. ເຈ້ນ້ຳຂາດຂີ້ໝົດເດ້ອ້າຍ ເອົາກະຕ່າເລີຍ. ໂອເຄ ທາງປອດໄພເດີ. ໄປເນາະ ເວລາລັອກກະບີບເລີຍ ເອົາອັນນີ້ໃສ່ຫູ. ບາຍບາຍ. ເຂົ້າໃຈບໍ່? ເວລາເຮົາລັອກເລີຍ. ໂດຍ. ໃຫ້ຊື່ຫູ. ຕ້ອງເອົາໃສ່ຫູນີ້ເນາະ. ແມ່ນ. ໂດຍ. ນີ້ກໍໃສ່ ຢ່າລືມລັອກລໍ້ລັອກຄໍເດີ. ແລ້ວຖ່າຍກັບລົດຈັກລະໄປຖ່າຍ. Let's go. ບໍ່ໄດ້ຊື້ກັນມາ ລອກມາ ມາແບບບໍ່ມີຫຍັງກິນ. ອັນນີ້ເຮົາກະຮອດຫ້ອງໝູ່ແລ້ວທຸກຄົນເນາະ. ບາດນີ້ເຮົາຈະມາຖາມແນະນຳ ອັນ ໃຫ້ໝູ່ແນະນຳໂຕແດ່. ສະບາຍດີ ຊື່ອ້ອຍເດີ. ອັນ ເຮົາກະຮູ້ຈັກກັນມາແຕ່ດົນແລ້ວເນາະທຸກຄົນເນາະ ເພາະວ່າເຄີຍເຮັດວຽກນຳກັນ. ອັນນີ້ເຮົາຈະ ມື້ນີ້ເຈົ້າຊິພາເຮົາໄປທ່ຽວຢູ່ໃສ? ຖ້ຳນາງແອ່ນ. ຖ້ຳນາງແອ່ນເນາະທຸກຄົນ. ຕອນນີ້ເຮົາກະຈະຂໍໂຕກິນເຂົ້າກ່ອນເນາະທຸກຄົນເນາະ ເພາະວ່າເຮົາຫິວເຂົ້າແຮງແລ້ວ ດຽວຈະອອກໄປຫາຊື້ຂອງກິນກ່ອນເນາະທຸກຄົນເນາະ. ບາຍ. ເຮົາໄປພັກຫຼາຍຂະໜາດ. ກິນເຂົ້າປຽກເດີທຸກຄົນ. ນີ້ຄືອັນອາຫານເຊົ້າ ອາຫານເຊົ້າ ກິນພໍອຸ່ນທ້ອງເນາະ. ເຈ້ອ້ອຍກຳລັງຈິງຈັງໃນການປຸງເຂົ້າປຽກຊ່ວງນີ້. ກໍຈະສັ່ງເປັນອັນເສັ້ນລອນນະທຸກຄົນ. ບໍ່ຮູ້ຖ້ວຍເທົ່າໃດ ທຸກຄົນ ບໍ່ໄດ້ຖາມລາຄາເລີຍ ກິນເລີຍ ກິນແລ້ວລະຖ້ວຍລະແສນ. ຕອນນີ້ເຮົາກະກິນເຂົ້າປຽກອີ່ມເນາະທຸກຄົນເນາະ. ຖ້ວຍເຂົ້າປຽກຢູ່ນີ້ກະຖ້ວຍ 20,000 ກີບນະທຸກຄົນ. ສາມຖ້ວຍກະຕົກອັນລອນຂ້ອຍ 25 ເນາະ ສາມຖ້ວຍຊິຢູ່ໃນ 65,000. ເຮົາໄປຈ່າຍເງິນກັນເລີຍເນາະ. ຈັ່ງນັ້ນ ຕອນນີ້ເຮົາກະພ້ອມເດີນທາງແລ້ວທຸກຄົນເນາະ ເຮົາຈະໄປສະຖານທີ່ ຖ້ຳ ຖ້ຳນາງແອ່ນ. ເຮົາຈະໄປສະຖານທີ່ອັນຖ້ຳນາງແອ່ນກັນເລີຍເນາະທຸກຄົນເນາະ. ເຈົ້າເສຍປີ້ຢູ່ນີ້ ຊື້ເອົາປີ້ຢູ່ນີ້ແລ້ວເຂົ້າໄປທາງໃນກໍສາມາດເຂົ້າຖ້ຳໄດ້ເລີຍ ຄົນລະ 30,000. ເຮົາຈະເຂົ້າຖ້ຳເນາະທຸກຄົນ ແລ້ວກະຄ່າປີ້ 30,000 ເນາະທຸກຄົນເນາະ ທາງດ່ານເຂົ້າໄປຖ້ຳ ຄົນລະ 30 ແມ່ນບໍ່? ແມ່ນ. ຄັນວ່າເຮົາເສຍແຕ່ຄົນລະ 10,000 ລະ ອັນນີ້ເປັນລາຄາຢູ່ນອກ. ໂດຍ ຢູ່ນອກກະຊະວ່າເຮົາຢາກຂຶ້ນຖ້ຳ ເຮົາກະໄດ້ເສຍໃໝ່ຢູ່ໃນອີກ ຈະໄດ້ເສຍສອງ. ຖ້າເຮົາເສຍຢູ່ນີ້ແລ້ວເຂົ້າໄປໃນຈະບໍ່ໄດ້ເສຍແມ່ນບໍ່? ແມ່ນ ເຂົ້າຖ້ຳລະບໍ່ໄດ້ເສຍ ເພາະວ່າເຈົ້າມີປີ້ໂຕນີ້. ອັນນີ້ມັນເປັນລາຄາລວມໃຫ້ເລີຍ. 90 ເນາະ. ຕອນນີ້ເຮົາກໍໄດ້ປີ້ມາແລ້ວທຸກຄົນເນາະ. ຖ້າເຮົາຊື້ປີ້ຢູ່ນອກ ເຮົາເຂົ້າໄປໃນເຮົາຈະບໍ່ໄດ້ເສຍເນາະ. ອັນນີ້ຄືປີ້ ຄືແບບວ່າ ຖ້າໃຜຢາກເຂົ້າຖ້ຳກໍຕ້ອງຊື້ປີ້ນີ້ກ່ອນ ຄົນລະ 30,000. ເຈົ້ານອນຢູ່ໃສ? ຢູ່ນີ້ບໍ່? ຕອນນີ້ເຮົາກໍຮອດແລ້ວເນາະທຸກຄົນເນາະ ຖ້ຳນາງແອ່ນ. ກໍບໍ່ຄ່ອຍມີຄົນຫຼາຍປານໃດເນາະທຸກຄົນເນາະ. ກໍເຂົ້າມາໃນແລ້ວກໍຈະງຽບສະຫງົບດີ. ຕອນນີ້ເຮົາກະຈະພາທຸກຄົນໄປເລາະເບິ່ງທາງເທິງກ່ອນເນາະທຸກຄົນເນາະ, ເລາະເບິ່ງບັນຍາກາດຢູ່ເທິງ. ດຽວເຮົາຈະລົງມາເບິ່ງອັນແຖວໆອັນຖ້ຳເນາະທຸກຄົນເນາະ. ດຽວເຮົາລົງມາແຕ່ເທິງພຸ້ນແລ້ວ ເຮົາຈະພາທຸກຄົນໄປເລາະເບິ່ງແຖວທາງໃນຖ້ຳເນາະ. ຕອນນີ້ເຮົາຈະຂຶ້ນໄປເບິ່ງບັນຍາກາດຢູ່ເທິງກ່ອນ. ມີພາຍເຮືອນຳເນາະ. ແມ່ນບໍ່? ຍິງກ່ອນບໍ່? ໜຶ່ງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ດແລ້ວເລີຍ ເປັນຫຍັງ? ຢ່າໂທລະສັບຕົກ. ອັດຄລິບຢູ່ບໍ່? ວ້າວ ງາມເລີຍທີດຽວ. ມັນຂຶ້ນມາຫຼາຍເດ້ ກ້ອງກະ ຈະຫຼີກກັນຢູ່ໃສລະບາດນີ້? ໂອ້ ມາແຕ່ຈັງຫວັດໃດຄັບນີ້? ນະຄອນພະນົມ. ນະຄອນພະນົມ. ໂອ້ ສະບາຍດີຄັບ ສະບາຍດີ. ສະບາຍດີເດີ. ສະບາຍດີຄ່ະ. ສະບາຍດີເຈົ້າ ສະບາຍດີ. ສະບາຍດີ ສະບາຍດີຄ່ະ ສະບາຍດີເດີ. ສະບາຍດີ ສະບາຍດີເນາະ ແມ່ນບໍ່ຄະ? ໂດຍ ສະບາຍດີ ໂດຍ ສະບາຍດີ. ຕອນນີ້ກະເຂົ້າທາງເຂົ້າຖ້ຳເນາະທຸກຄົນເນາະ ເຂົາຈະເອົາປີ້ໃຫ້ທີ່ ອັນ ຕອນເຮົາມາທຳອິດເນາະ ເຮົາຊື້ປີ້ແລ້ວເຮົາຈະມາຮອດນີ້ກະເຂົາຈະເກັບປີ້ເນາະທຸກຄົນ. ທຳອະໄລຢູ່ຕົງນັ້ນນະ ໄມ່ໃຊ່ນະ. ສະບາຍດີ. Hello. Hi. Hello. ມາຮອດອັນບ່ອນນີ້ນ້ຳຕົກ ອັນສຽງດັງຂະໜາດທຸກຄົນ. ອັນນີ້ເປັນທາງ ທາງເຂົ້າຖ້ຳເນາະ ໂອ້ ທຸກຄົນເນາະ ເຮົາກໍຈະເປັນບັນໄດຂຶ້ນໄປເນາະ. ນ້ຳໃສຄັກຂະໜາດ. ສັງເກດແບບເປັນທໍ່ອອກມາແຕ່ນັ້ນເລີຍ ຈະຕໍ່ທໍ່ອອກມາ. ທາງອອກອັນນີ້. ເຂົ້າມາໃນຖ້ຳກໍຊິປະມານນີ້ເນາະທຸກຄົນເນາະ ຈະມີໄຟເປັນດອກໄຟຢູ່ຖ້ຳ ເພາະວ່າມັນມືດເນາະທຸກຄົນ. ເຮົາຈະຍ່າງເຂົ້າໄປໃນພຸ້ນ. ໂອ້ ບັນໄດແຖວນີ້ນະທຸກຄົນ ສັງເກດວ່າຈະມີນ້ຳເນາະ ນ້ຳລົງມາແຕ່ທາງເທິງ. ໂອ້ ຄັກໆໆ ໂອ້ ເຂົ້າມາແຖວນີ້ແຮ່ງຢ້ານຫຼາຍ ຈະປຽກ. ສວຍງາມ. ມື້ນີ້ຈະໄດ້ເປັນໄຟແສງສີເລີຍນະ. ຍັບ ຍັບ ຍັບ. ຕອນເຮົາຢູ່ນອກມັນຈະຮ້ອນທຸກຄົນເນາະ, ພໍເຂົ້າມາໃນຖ້ຳນີ້ຈະຮູ້ສຶກວ່າບັນຍາກາດແບບເຢັນໜາວນະ, ຂົນຫົວລຸກ. ໂອ້ ເຢັນຈຽບ. ຕໍ່ຄິວກັນເລີຍ. ຮະ? ເປັນຫີນ ເປັນບ່ອນຂຽນວ່າຫ້າມຂຶ້ນເດັດຂາດ. ງາມ ສູງເລີຍທຸກຄົນ. ອັນທີ່ເປັນສີເນາະ ສີຟ້າ ສີບົວ ສີຫຍັງນະ ເຂົາຈະປະດັບໃສ່ນະທຸກຄົນເນາະ. ແຕ່ດອກ ໜ້າຈະເອົາຫຼອດໄຟເຂົ້າໄປໃນຮູຖ້ຳເນາະ ຈະປະດັບແບບໃຫ້ເປັນສີສັນສວຍງາມ. ຂ້ອຍຍໍ ຂ້ອຍຫຍັງ ອາຈານ ຖ້າວ່າເປັນຈິງແລ້ວມັນຊິເບົາຫວາ ແຕ່ວ່າ ຫຼືຈະໄດ້ ອະນາຄົດຂ້າງໜ້າຈະໜັກຫຼືຈະເບົາເນາະ. ສ່ຽງດວງສ່ຽງໂຊກພີ່ນ້ອງ ບຸນວາສະໜາໃຜມັນ. ອັນນີ້ໜ້າຈະເປັນແບບວ່າອະທິຖານເນາະທຸກຄົນເນາະ ເຮົາອະນາຄົດ ຫຼືວ່າປັດຈຸບັນເຮົາໜ້າຈະສ້າງລູກບໍ່ຂຶ້ນບໍ່ ແລ້ວເຮົາຈະຍົກຂຶ້ນ ເຮົາຈະຫາເງິນຫາຄຳ ເຮັດວຽກເຮັດງານ ໄດ້ເງິນໄດ້ຄຳຫຼາຍບໍ່ ເຮົາຈະຍົກຂຶ້ນ ແຕ່ຖ້າວ່າໃຫ້ບໍ່ໄດ້ເງິນບໍ່ໄດ້ຄຳບໍ່ ແບບນີ້ ແບບນີ້ກໍມັນຈະບໍ່ຂຶ້ນເນາະທຸກຄົນເນາະ. ຖ້າຍົກຂຶ້ນກໍຖືວ່າບຸນວາສະໜາເຮົາຍັງມີຢູ່. ອັນນີ້ເຂົາເອີ້ນວ່າສ່ຽງດວງ ສ່ຽງດວງ ສ່ຽງບຸນບາລະມີ. ໜັກບໍ່? ປະມານຈັກໂລ? ເພິ່ນໃກ້ຊິຍໍບາດນີ້. ພີ້ ພີ້. ໜັກແຮງວະ. ນີ້ຄືນ້ອງໆເພິ່ນມາຫຼິ້ນເນາະ. ສະບາຍດີ ຮຽນ ມໍໃດແລ້ວ? ມໍ 4. ພັກເລີກຮຽນແລ້ວບໍ່? ມັນໂດດຮຽນມາບໍ່ນີ້? ໂດດຮຽນມາບໍ່ຈັກນີ້ ໂອ້ຍ. ຕອນນີ້ກະເຂົ້າມາໃນຖ້ຳ ກະຊິມີຫຼາຍທາງໃຫ້ເຮົາໄປຮັບຊົມເບິ່ງທຸກຄົນເນາະ ໄປທ່ຽວ ແຕ່ວ່າເຮົາຈະໄປທາງນີ້ເບິ່ງເນາະວ່າມັນມີອີ່ຫຍັງແດ່ ເຂົ້າໄປທາງນີ້ຫັ້ນນະ ແລ້ວກະໄປສຸດຮອດໃສເນາະທຸກຄົນເນາະ. ເຂົ້າໄປນີ້ຈະເລິກບໍ່? ເຂົ້າມາຖ້ຳກະ ຖ້າບໍ່ມີລົດໄຟກະຄືມືດນະທຸກຄົນ ຄືກາງຄືນເລີຍນະ ເພາະວ່າບໍ່ໄດ້ເຫັນເດືອນ ເຫັນຕາເວັນ ເຫັນແດດອີ່ຫຍັງຢູ່ນອກເລີຍ. ເຫັນໄຟເນາະ. ຄລິບນີ້ເປັນແບບກອງ ຄືຊິໜາວ ຄືຊິໜາວ ຄືແບບກອງ. ວ້າ ກ້ອນຫີນຕອນນັ້ນມັນໂຍນລົງມາຄັກອີ່ຫຼີ. ບ່ອນນີ້ເປັນບ່ອນອັນ ເຮົາທ່ຽວຊົມທຳມະຊາດ ບ່ອນກິນແບບເຢັນໆ. ປ້າ ກ້ອນຫີນງາມແຮງທຸກຄົນເອີຍ. ກິນແບບທຳມະຊາດ ກິນແບບປິກນິກ ກິນເຂົ້າແບບທຳມະດາ ບໍ່ໄດ້ມີອາຫານຫຼູຫຼາ ກິນໃຫ້ມັນມີປະໂຫຍດ. ຂຽນວ່າຈັ່ງໃດນີ້? I love you ວ່າຊັ້ນ. ໂອ້ ຂຽນໃຫ້ມີປະໂຫຍດແດ່ ຂຽນ ປະໂຫຍດແລ້ວນີ້ ບອກຮັກຜູ້ສາວເນາະ ບອກ I love you ບອກຮັກສາວ ບອກຮັກສາວຝຣັ່ງຕິ. ນີ້ຝຣັ່ງເພິ່ນຂຽນໄວ້ເນາະທຸກຄົນ ຊື່ຄົນຕົວນັ້ນ ເຈມ. ຕົວນີ້ເວລາ ເບີໂທເພິ່ນແມ່ນ 2 4 6 ເຈັດໂຕ ເບີໂທຍັງເຈັດໂຕ. ມີແຕ່ພວກ ໜ້າຈະເປັນຝຣັ່ງຂຽນໄວ້ເນາະທຸກຄົນເນາະ. ໂອກາດໜ້າພົບກັນໃໝ່. ໂອເຄ. ໂອ້ ນີ້ຕົວນີ້ ຝາກໄວ້ທຸກຄົນເນາະ. ສະປີກບໍ່ເປັນ. ຕະຫຼາດອອກຈີນແລ້ວຈ້ະ. ຕອນນີ້ເຮົາກະຂຶ້ນໄປເບິ່ງຊ່ອງທີສອງເນາະທຸກຄົນເນາະ ເພາະວ່າຊ່ອງທີໜຶ່ງເຮົາເຂົ້າໄປກະບໍ່ໄກປານໃດເນາະ. ຕອນນີ້ເຮົາຈະຂຶ້ນໄປເບິ່ງຊ່ອງທີສອງວ່າ ຊິມີອີ່ຫຍັງໃຫ້ທີ່ສົ່ງໃຫ້ເພິ່ນ. ຊິເອົາໄວ້ເມືອແລ້ວບໍ່? ທຸກຄົນ ເຮົາຂຶ້ນມາເທິງນີ້ ເຂົາຈະເຮັດເປັນບັນໄດໃຫ້ເຮົາຍ່າງເນາະ ແຕ່ວ່າຢູ່ລຸ່ມນະ ເຮົາຄ່ອຍລົງໄປລຸ່ມນະ ຈະເປັນແມ່ນ້ຳເນາະ ແມ່ນ້ຳແບບຫ້ວຍ ຄືຫ້ວຍຢູ່ໃນຖ້ຳແບບນີ້ນະ ໜ້າຈະເລິກ ນ້ຳແບບຄ່ອຍລົງໄປ ນ້ຳປ່ຽວ. ອັນແມ່ນ້ຳນີ້ສາມາດລົງໄປໄດ້ເນາະທຸກຄົນເນາະ ເພາະວ່າເຂົາຈະພາຍເຮືອເຂົ້າໄປເບິ່ງ ໄປເລາະບັນຍາກາດເບິ່ງຢູ່ຖ້ຳໃກ້ໆນ້ຳນັ້ນເນາະ ຢູ່ໃນສາຍນ້ຳ ວ່າເຂົ້າໄປຢູ່ໃນຖ້ຳນັ້ນມັນເລິກບໍ່ ເຮົາສາມາດຂີ່ເຮືອເລາະໄປເບິ່ງໄດ້. ອັນນີ້ເຮົາກໍຊິເຂົ້າໄປເບິ່ງຂ້າງໃນນີ້ເດີ. ບໍ່ຢ້ານຫວາ? ຫ້ອງນີ້ກໍຈະມີທາງ ຫ້ອງນີ້ກໍຈະມີທາງລົງເນາະທຸກຄົນເນາະ ເພາະວ່າເບິ່ງອັນມີບັນໄດລົງໄປນີ້ ໜ້າຈະລົງຮອດອັນຫ້ວຍນ້ຳຢູ່ລຸ່ມ. ລົງມານີ້ກໍຈະເປັນແບບຄືທ່າເຮືອເນາະທຸກຄົນເນາະ ລົງມານີ້ຊິເປັນບ່ອນອັນທີ່ຂີ່ເຮືອເລາະໄປຕາມສາຍນ້ຳເນາະທຸກຄົນເນາະ ເລາະຊົມບັນຍາກາດຢູ່ໃນຖ້ຳ. ແຕ່ເຮົາບໍ່ຮູ້ວ່າລາຄາເຮືອນັ້ນເທົ່າໃດເນາະທຸກຄົນເນາະ ເພາະວ່າເຮົາຍັງບໍ່ໄດ້ຖາມ. ມັນເປັນ ຕອນນີ້ເຮົາກະຈະອອກຈາກຖ້ຳແລ້ວທຸກຄົນເນາະ ອອກໄປນອກວ່າ ໄປຫາເບິ່ງຂອງກິນວ່າມີອີ່ຫຍັງກິນແດ່ເນາະທຸກຄົນ. ຄລິບທ່ຽວສາວຝຣັ່ງກັບຖ້ຳນາງແອ່ງກະຈົບສ່ຳນີ້ເນາະທຸກຄົນເນາະ. ກະຂອບໃຈທຸກຄົນເດີທີ່ຕິດຕາມ ແລະ ຮັບຊົມ. ເຈີກັນໃໝ່ຄລິບໜ້າທີ່ຈຸດຊົມວິວພູຜາມ່ານເນາະທຸກຄົນເນາະ. ບາຍບາຍ ຂໍຂອບໃຈ.